Hello teacher and everyone who is listening right now. ສະບາຍດີອາຈານທີ່ເຄົາລົບ ແລະ ຜູ້ທີ່ກຳລັງຮັບຟັງທຸກທ່ານ. ກ່ອນອື່ນໝົດ, ພວກເຮົາຂໍຂອບໃຈທຸກທ່ານທີ່ສະຫຼະເວລາເພື່ອເຂົ້າຮັບຟັງການນຳສະເໜີຂອງພວກເຮົາໃນມື້ນີ້. ແຕ່ກ່ອນທີ່ເຮົາຈະເລີ່ມ, ຂ້າພະເຈົ້າຂໍແນະນຳສະມາຊິກໃນກຸ່ມສາກ່ອນ. ພວກເຮົາມີທັງໝົດຫ້າຄົນ. ຂ້າພະເຈົ້າ ນາງ ວຽງນະຄອນ ແສງທອງ, ນາງ ພູວຽງ ພົມມະວົງ, ນາງ ທິບພະພອນ ເສລີໄພລັດ, ນາງ ພຸດມັງກອນ ພົມພັກດີ, ນາງ ສຸພັນສາ ພິທັກທຳ ແລະ ພວກເຮົາມາຈາກຫ້ອງ BA522. ການນຳສະເໜີໃນມື້ນີ້ແມ່ນຢູ່ໃນວິຊາການເງິນຈຸລະພາກ. ຫົວຂໍ້ຂອງພວກເຮົາແມ່ນຄວາມສ່ຽງດ້ານການແຂ່ງຂັນ ຫຼື competitive risk. ຫົວຂໍ້ຫຼັກປະກອບມີສີ່ຫົວຂໍ້ຄື ໜຶ່ງ ຄວາມໝາຍຂອງຄວາມສ່ຽງດ້ານການແຂ່ງຂັນ, ສອງ ປະເພດຄວາມສ່ຽງດ້ານການແຂ່ງຂັນຂອງສະຖາບັນການເງິນຈຸລະພາກ, ສາມ ການຈັດຕັ້ງປະຕິບັດເພື່ອເອົາຊະນະຄູ່ແຂ່ງຂັນຂອງສະຖາບັນການເງິນຈຸລະພາກ ແລະ ສີ່ ຍຸດທະສາດໃນການສ້າງຄວາມສາມາດໃນການແຂ່ງຂັນ. ເຊິ່ງຈະເປັນແນວໃດນັ້ນ, ເຮົາໄປຮັບຟັງພ້ອມໆກັນເລີຍ. Let's go! ມາເລີ່ມຂໍ້ທີໜຶ່ງ ຄວາມສ່ຽງດ້ານການແຂ່ງຂັນ ໝາຍເຖິງຄວາມເປັນໄປໄດ້ທີ່ອາດຈະສູນເສຍທາງດ້ານການເງິນ ຫຼື ສູນເສຍສ່ວນແບ່ງທາງການຕະຫຼາດ ຍ້ອນວ່າຄູ່ແຂ່ງຫຼາຍຂຶ້ນໃນຕະຫຼາດ ຈຶ່ງເຮັດໃຫ້ສະຖາບັນປະເຊີນໜ້າກັບຄູ່ແຂ່ງທີ່ເຂົ້າມາໃໝ່ໃນທ້ອງຕະຫຼາດ ເຊັ່ນ ທະນາຄານ, ບໍລິສັດສິນເຊື່ອ, ການເງິນຈຸລະພາກ, ກອງທຶນບ້ານ ແລະ ອື່ນໆ. ຄວາມຈິງແລ້ວໃນຄວາມສ່ຽງນີ້ເກີດຂຶ້ນໃນເວລາທີ່ສະຖາບັນການເງິນຈຸລະພາກບໍ່ທັນຮັບຮູ້ຢ່າງພຽງພໍກ່ຽວກັບການບໍລິການ, ຜະລິດຕະພັນ, ຕະຫຼາດເປົ້າໝາຍ, ລາຄາ ແລະ ການປະຕິບັດງານໃນໄລຍະທີ່ຜ່ານມາຂອງຄູ່ແຂ່ງນັ້ນເອງ. ສອງ ຄວາມສ່ຽງປະກອບດ້ວຍການທີ່ບໍ່ສາມາດດັດປັບຜະລິດຕະພັນ, ການບໍລິການ, ປະຕິບັດງານ ແລະ ການກຳນົດລາຄາຂອງຕົນ ໃຫ້ມີຄວາມສອດຄ່ອງກັບສະພາບແວດລ້ອມການປ່ຽນແປງທີ່ມີການປ່ຽນແປງຢູ່ສະເໝີ. ສະນັ້ນ, ສິ່ງທີ່ສຳຄັນໃນສະຖາບັນການເງິນຈຸລະພາກຈະຕ້ອງມີການຕິດຕາມຢ່າງໃກ້ຊິດກ່ຽວກັບກິດຈະກຳຂອງຜູ້ໃຫ້ບໍລິການຄົນອື່ນໆ ແລະ ຄູ່ແຂ່ງໃໝ່ທີ່ເຂົ້າມາໃນຕະຫຼາດ ເຊັ່ນ ເກັບກຳຂໍ້ມູນທີ່ມີຄວາມຖືກຕ້ອງ ແລະ ຊັດເຈນກ່ຽວກັບຜະລິດຕະພັນ, ການບໍລິການ, ຍຸດທະສາດ ແລະ ການກຳນົດລາຄາ. ຖ້າເຫັນວ່າມີຄວາມຈຳເປັນຕ້ອງມີການດັດປັບຜະລິດຕະພັນຂອງຕົນໃຫ້ມີຄວາມສອດຄ່ອງ, ແນໃສ່ກະແສການຕອບຮັບ ແລະ ການແຂ່ງຂັນທີ່ມີຄວາມຮຸນແຮງຫຼາຍຂຶ້ນ. ນອກຈາກນີ້, ຄວາມສ່ຽງດ້ານການແຂ່ງຂັນຂອງສະຖາບັນການເງິນຈຸລະພາກປະກອບມີຄືດັ່ງນີ້: ດ້ານອັດຕາດອກເບ້ຍເງິນຝາກ, ດ້ານອັດຕາດອກເບ້ຍເງິນກູ້, ດ້ານການບໍລິການ, ດ້ານຜະລິດຕະພັນ. ສາມ ສະຖາບັນການເງິນຈຸລະພາກສາມາດເອົາຊະນະຄູ່ແຂ່ງໄດ້ໂດຍການເນັ້ນໃສ່ຄວາມຕ້ອງການຂອງລູກຄ້າ, ໝູນໃຊ້ເຕັກໂນໂລຢີ, ສະເໜີຜະລິດຕະພັນ, ວັດຕະນະກຳ ແລະ ສ້າງຄວາມໄວ້ວາງໃຈໃນຊຸມຊົນ. ການປະຕິບັດແບບຍືນຍົງ ແລະ ການຝຶກອົບຮົມພະນັກງານການຕະຫຼາດທີ່ມີປະສິດທິພາບເພີ່ມເຕີມ ຮັບປະກັນການເຕີບໂຕ ແລະ ຄວາມສັດຊື່. ແຜນການຕົ້ນຕໍສຳລັບສະຖາບັນການເງິນຈຸລະພາກທີ່ຈະເອົາຊະນະຄູ່ແຂ່ງໄດ້ມີດັ່ງນີ້: ໜຶ່ງ ສຸມໃສ່ຄວາມຕ້ອງການຂອງລູກຄ້າ, ສອງ ໃຊ້ປະໂຫຍດຈາກເຕັກໂນໂລຊີ, ສາມ ສ້າງຄວາມເຊື່ອໝັ້ນໃນຊຸມຊົນ, ສີ່ ການຝຶກອົບຮົມພະນັກງານ. ສີ່ ເພື່ອສ້າງຄວາມສາມາດໃນການແຂ່ງຂັນ, ສະຖາບັນການເງິນຈຸລະພາກຄວນປັບແຕ່ງຜະລິດຕະພັນທາງດ້ານການເງິນໃຫ້ສອດຄ່ອງກັບຄວາມຕ້ອງການຂອງຊຸມຊົນ, ນຳໃຊ້ເຕັກໂນໂລຢີເພື່ອປະສິດທິພາບ ແລະ ການເຂົ້າເຖິງໄດ້ງ່າຍຂຶ້ນ ແລະ ສຸມໃສ່ການບໍລິການລູກຄ້າທີ່ດີເລີດ ເພື່ອສ້າງຄວາມເຊື່ອໝັ້ນ, ການມີສ່ວນຮ່ວມກັບຊຸມຊົນ, ການສ້າງຄູ່ຮ່ວມມືຍຸດທະສາດ ແລະ ການເພີ່ມປະສິດທິພາບປະຕິບັດງານ. ສຳລັບປະສິດທິພາບຄ່າໃຊ້ຈ່າຍແມ່ນຍຸດທະສາດທີ່ສຳຄັນ. ການສ້າງຄວາມເຂັ້ມແຂງໃຫ້ແກ່ພະນັກງານໂດຍຜ່ານການຝຶກອົບຮົມ ແລະ ການສົ່ງເສີມວັດຕະນະກຳເສີມສ້າງຄວາມເຂັ້ມແຂງໃນຕຳແໜ່ງຂອງເຂົາເຈົ້າ, ຮັບປະກັນຜົນສຳເລັດໃນໄລຍະຍາວ ແລະ ຜົນກະທົບ. ແລະ ມາຮອດນີ້ ການນຳສະເໜີຂອງພວກເຮົາກໍໄດ້ຈົບລົງແລ້ວ. ຖ້າຫາກຜິດພາດປະການໃດກໍຂໍອະໄພມາ ນະ ທີ່ນີ້ດ້ວຍ. ຫາກວ່າພວກທ່ານມີຄຳຖາມ, ສາມາດສະແດງຄວາມຄິດເຫັນທາງດ້ານລຸ່ມຂອງວິດີໂອໄດ້ເລີຍ. We really appreciate your attention to watch this video until the end. And if you have any questions, please feel free to leave them below. Thank you so much. ຂໍຂອບໃຈ.